ພິ່ນ. ໄປຂຶ້ນເຮືອນເພິ່ນ. ຂໍຂຶ້ນເຮືອນແດ່ເດີ. ສົ່ງໃຫ້ເພິ່ນຮຽບຮ້ອຍ ເອົາໄວ້ນີ້ເດີ. ຄລິບເປີດພາບມາກະຢູ່ກັບທຸງເຂົ້າ ດີວ່າເພິ່ນຈັກຄົນມາແຕ່ໄທເນາະ ເພິ່ນເຫັນເຮົາວ່າຊິຕຳເຂົ້າມື້ກີ້ນີ້. ສະບາຍດີ. ສະບາຍດີ. ເອົາ ດຽວນີ້ເຮົາກະຊິໄປສົ່ງເຂົ້າໃຫ້ເພິ່ນ ປັນກັນຮຽບຮ້ອຍແລ້ວ ເຮົາກະປັນກັນແລ້ວ. ໄປ ຜູ້ນີ້ຫຼາຍກວ່າໝູ່ ເພາະວ່າເຮືອນເພິ່ນທຸກແຮງ. ໄປທາງນີ້ນີ້ ໄປທາງນີ້ ໄປທາງນີ້ ໄປ ບັດນີ້. ເອົາ ກ່ອນອື່ນກໍຕ້ອງກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ປ້າລຸງເບິດສູ່ຄູ່ສູ່ຄົນ. ມື້ນີ້ນ້ອງໄຊກໍເປີດຄລິບເປີດພາບມາ ກໍຢູ່ກັບຄົນຫຼາຍໆຄົນແບບນີ້ເລີຍເນາະ. ໄປ ບັດນີ້ຊິໄປສົ່ງເຂົ້າໃຫ້ເພິ່ນແຫຼະ. ມາຍ່າງກັນເປັນຂະບວນຂະບວນຊິໄປສົ່ງ. ນີ້ກໍເຂົ້າ 5 ໂລໄປສົ່ງໃຫ້ນັ້ນ ນ້ອງຕູມພຸ້ນແຫຼະ ເຮືອນເພິ່ນ. ເຮົາສົ່ງໃຫ້ເພິ່ນ ເພິ່ນແບກບໍ່ໄຫວເນາະ. ເມື່ອຍແຮງແບກເຂົ້າແຕ່ເພິ່ນ. ນີ້ກໍຊິແມ່ນເຮືອນລາວແຫຼະ ແບບນີ້. ນີ້ເຮືອນເພິ່ນກໍທຸກຍາກ ບໍ່ມີເຂົ້າກິນ. ດີແຕ່ເຈີເພິ່ນ ເພິ່ນໃຫ້ເຂົ້າ. ແມ່ນ້ອງໄປໃສແຫຼະ? ເປະແມ່ປ້າປະແຫຼະ ແມ່ເພິ່ນໄປສອນແລ້ວເນາະ. ເວົ້າພາສາລາວເປັນບໍ່? ບໍ່ເປັນ ບັດເວົ້າເດ້. ຫຍອກໆ. ນ້ອງອາຍຸຈັກປີແລ້ວ ຕູມ? ອາຍຸຂ້ອຍ ໂດຍ ຕາອ້ອບໍ່ຕູມ? 10 ປີ. ແນະນຳຊື່ໃຫ້ແດ່ ຊື່ຫຍັງ? ຕັ້ງລະເມີໃໝ່ ນະລະເມີໃໝ່. ໂດຍ ເປັນແນວໃດເຮືອນນ້ອງ? ອ້າວ ດຽວຊິນັ່ງເພິ່ນ ໃຫ້ນ້ອງຈອຍເພິ່ນຈັບກ້ອງກ່ອນ. ຂໍອະນຸຍາດນັ່ງໃກ້ເພິ່ນເດີ. ແມ່ນ້ອງໄປສອນເນາະ ບາງເທື່ອເພິ່ນໄປສອນ ເພິ່ນໄດ້ບໍ່? ບໍ່ໄດ້. ໄດ້ພໍກິນເນາະ ບໍ່ໄດ້ກະບາງເທື່ອກະໄດ້ຢູ່. ນ້ອງແຕ່ລະມື້ເຮັດຫຍັງບາງເທື່ອ? ຫາໜໍ່ໄມ້. ມື້ຕານເທົ່າຕາໄງ ເພິ່ນບໍ່ຮູ້ພາສາລາວ. ມື້ຕານເທົ່າຕາໄງ ໄປ ໄປຮຽນແມ່ ບາງເທື່ອກໍຈຸຈ້າ. ໄປຮຽນ ໄປຮຽນ ແລ້ວກໍຂ້ອຍໄປຫາໜໍ່ໄມ້ ຫາໜໍ່ໄມ້. ບາງເທື່ອເພິ່ນກໍໄປຫາໜໍ່ໄມ້ ບາງເທື່ອເພິ່ນກໍໄປອັນນັ້ນເນາະ ເພາະວ່າເຮົາຢູ່ບ້ານດຽວກັນ ເຮົາກໍຮູ້ຢູ່ວ່າເຮືອນເພິ່ນນະທຸກກວ່າໝູ່ເລີຍ ເພາະວ່າເພິ່ນເຂົ້າກິນກໍບໍ່ມີ ແມ່ເພິ່ນກໍສູ້ໄວ້ໄປຫາກິນມາຫຍັງ ແຕ່ເຮັດຈັ່ງໃດ ຍ້ອນຄວາມທຸກນີ້ແຫຼະ. ນີ້ລະ ຄືເມື່ອກີ້ນີ້ກະປາກເບິ່ງເຮືອນເພິ່ນນີ້ກະ ເຮືອນ ມຸມນີ້ເນາະ ແຕ່ກ່ອນ ສ່ຳນີ້ເນາະ ເຮືອນລາວເນາະ ເຮືອນເພິ່ນ ອັນນີ້ກະນ້ອງເພິ່ນ ນີ້ເນາະ ເຈົ້າຊິວ່າແນວໃດ? ເຈົ້າບໍ່ຮູ້ພາສາລາວເນາະ ເພິ່ນບໍ່ຮູ້ພາສາລາວ ເພິ່ນບໍ່ໄດ້ຮຽນ. ນ້ອງຂ້ອຍຊື່ອາບົນ. ຮ້ອນແຮງຢູ່ເຮືອນເພິ່ນນີ້ ປ້າ ລົມເຂົ້າມາ ໂອ້ ເຢັນສົດຊື່ນເລີຍ. ອາດຊິ ບາງເທື່ອເຮົາກໍຊວນເພິ່ນໄປຫາໜໍ່ໄມ້ເນາະ ຊວນເພິ່ນໄປຫາໜໍ່ໄມ້ ແມ່ນຫຍັງກໍໄປຫານຳເພິ່ນນີ້ແຫຼະ ບາງເທື່ອຊວນເພິ່ນໄປ ເຮົາກໍບໍ່ຈັກຊິຖາມອີ່ຫຍັງແລ້ວ ຖາມກໍບໍ່ຖາມຄືກັນ ເໝາະມຸກເນາະ ຖ່າຍຄລິບ ປັດໄວ້ຈ້ະ ນີ້ເນາະ ເວີຍກໍໄປ ພາໄປເບິ່ງເຮືອນຄົວກ່ອນ ຍຶດ ໃຫ້ເພິ່ນເຂົ້າໄປ ພາໄປເບິ່ງນະ ພາໄປເບິ່ງເຮືອນຄົວ. ນີ້ເນາະ ເຮືອນຄົວຂອງລາວ ນົກກໍບໍ່ມີເນາະ. ນີ້ກໍຊິແມ່ນເຮືອນຄົວຂອງລາວ ເຮືອນຄົວແຄບໆເນາະ ເບິ່ງ ແຕ່ໄຟກ່ອນ ເປີດແຟລຊກ່ອນ ນີ້ເຮືອນຄົວເພິ່ນ ນີ້ ເຮືອນຄົວນ້ອງແບບນີ້ເລີຍບໍ? ມື້ນີ້ກິນເຂົ້າແລ້ວ ກິນເຂົ້າແລ້ວຫຼືບໍ່? ຍັງ ກິນແລ້ວ ກິນອາຫານຫຍັງ? ໄຂ່ ໄຂ່ ກິນໄຂ່ໄກ່ ອໍ ຊື້ເອົາບໍ? ໂດຍ. ອັນນີ້ຊິແມ່ນເຮືອນຊານຂອງນ້ອງເພິ່ນເນາະ. ນີ້ ກ້ອງເຮົາກໍຊິຂີ້ລ້າຍ ຂີ້ລ້າຍແດ່ ນີ້. ໂອ້ຍ ຕອນນີ້ແຕ່ງຕົວຊິໄປໃສ? ໄປຮຽນບໍ? ໄປ ໄປຮຽນນຳກັນເລີຍ. ໄປ ໄປຮຽນແລ້ວບັດນີ້ ແຕ່ງຕົວຊິໄປຮຽນ. ໄປ ຕອນນີ້ກໍຊິກັບບ້ານໄປຮຽນແລ້ວບັດນີ້. ໄປຮຽນ ຊິພາໄປເບິ່ງໂຮງຮຽນເຮົາເລີຍເນາະ. ພໍດີວ່າບໍ່ມີໄມ້ກັນສັ່ນ ກ້ອງມັນກໍເລີຍສັ່ນ. ສະບາຍດີເຕີຍ. ສະບາຍດີ. ໄປ ໄປ ເພິ່ນຊວນເຮົາໄປຮຽນ. ກະຮອດໂຮງຮຽນເປັນທີ່ຮຽບຮ້ອຍແລ້ວ ເພາະວ່າເຮົາບໍ່ສາມາດໃຫ້ໄປເບິ່ງຢູ່ຫ້ອງໄດ້ ເພາະວ່ານັກຮຽນຫຼາຍແຮງພຸ້ນ. ນາຍຄູເພິ່ນກະ ອັນນັ້ນເພິ່ນ ເຮົາກະປັດຫ້ອງແບບໄປ ອັນນັ້ນ ໄປມ້ຽນຫ້ອງ ໄປອະນາໄມຮຽບຮ້ອຍແລ້ວ ມີແຕ່ຄູເພິ່ນຊິຕັດໄມ້ ແລ້ວກັບຜູ້ຊາຍຜູ້ໃຫຍ່ໆເນາະ ເພາະວ່າເຮົາຕັດກະເພິ່ນບໍ່ໃຫ້ ເພິ່ນບໍ່ໄດ້ຕັດ ເພິ່ນບໍ່ໃຫ້ຕັດເນາະ. ມີແຕ່ອັນນັ້ນ ຜູ້ໃຫຍ່ໆຕັດໄມ້ ເພາະວ່າເຮົາບໍ່ມີພ້າ ເພາະວ່າຄູບໍ່ໄດ້ບອກວ່າເອົາ ບໍ່ໄດ້ບອກວ່າເອົາມາພ້າ. ແລ້ວຜູ້ໃດທີ່ຢູ່ບ້ານໄກໆ ເພິ່ນກໍຊິໃຫ້ເອົາມາ ແຕ່ເຮົາຢູ່ບ້ານໄກ. ນີ້ ໂຮງຮຽນເຮົາກໍຊິປະມານນີ້ແຫຼະ ມັນມີແບບນີ້. ຖ້າຄັນບໍ່ມີຄົນຫຼາຍກໍຊິໃຫ້ເບິ່ງຢູ່ ຖ້ານີ້ມີຄົນຫຼາຍໃຫ້ເບິ່ງບໍ່ໄດ້ ເພາະວ່ານັກຮຽນຫຼາຍແຮງ. ນີ້ ນີ້ ເດັກນ້ອຍກໍຫຼາຍ. ໂຮງຮຽນເຮົາກໍຊິຢູ່ພຸ້ນເນາະ ເພາະວ່າຢູ່ນີ້ກໍສຽງດັງແຮງ. ສະບາຍດີເຕີຍ ສະບາຍດີເທື່ອໜຶ່ງ. ສະບາຍດີ. ໄປໂຮງຮຽນນຳເພິ່ນ ຊິແມ່ນບັນຍາກາດຢູ່ໂຮງຮຽນເຮົາ. ດຽວຊິໃຫ້ເບິ່ງບັດຕອນຍ່າງເມືອ ເພາະວ່າຕອນຍ່າງເມືອມັນກໍຊິສັ່ນ ກ້ອງເຮົາ ເພາະວ່າມັນສັ່ນເດ້ ເພາະວ່າເຮົາຍ່າງນະ. ດຽວຊິເຮັດໃຫ້ປ້າລຸງວິນຫົວ. ນີ້ ຢູ່ໂຮງຮຽນປະມານນີ້ແຫຼະ ບັນຍາກາດ. ຊິພາໄປເບິ່ງຫ້ອງ ປ.1 ປ.2 ກະບໍ່ມີ ມີຄົນຫຼາຍຢູ່ຫ້ອງເຮົາ ກະເບິ່ງ ຊິພາໄປເບິ່ງຫ້ອງເຮົາກ່ອນ. ປິດແລ້ວ. ອັນນີ້ຊິແມ່ນບັນຍາກາດຢູ່ຫ້ອງເຮົາ ເພາະວ່າມັນມືດ ເພາະວ່າເພິ່ນປິດມັນແລ້ວເດ້ ເຮົາກໍເປີດ. ນີ້ຊິແມ່ນໂຕະເຮົານີ້ ໂຕະເຮົາກັບນ້ອງຈອຍ ຊື່ຈອຍຫັ້ນແຫຼະ. ອັນນີ້ຊິແມ່ນ ອັນນີ້ຝັ່ງນີ້ຊິຢູ່ຫ້ອງ ປ.4 ເດີ ຝັ່ງນີ້ ປ.4 ໂອ້ ຝັ່ງນີ້ ປ.4 ມັນເປັນຝັ່ງແບບນີ້ແຫຼະ. ຝັ່ງນີ້ ປ.5 ຝັ່ງນີ້ ປ.5 ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໂຕະ ຫ້ອງ ປ.4 ນີ້ເນາະ. ໂອ້ ແມ່ນຫ້ອງ ປ.5 ເພາະວ່າຫ້ອງ ປ.5 ບໍ່ໄດ້ຫຼາຍ ນີ້ຊິແມ່ນໂຕະຄູ ນີ້ ຊິໃຫ້ເບິ່ງເພິ່ນຫຼິ້ນຢາງກະຕິວ ນີ້ ນີ້ເພິ່ນຫຼິ້ນເປັນແຮງ ເຮົາກໍຢາກຫຼິ້ນຄືກັນ. ເຮັດຫຍັງອະຜູ້ນີ້ ລັກລົດເຂົາບໍ? ເພິ່ນຫຼິ້ນລົດເພິ່ນເນາະ ນີ້ ນີ້ເພິ່ນຫຼິ້ນເປັນອີ່ຫຼີນະ. ກະຮອດໂຮງຮຽນເປັນທີ່ຮຽບຮ້ອຍແລ້ວ ເພາະວ່າເຮົາບໍ່ສາມາດໃຫ້ໄປເບິ່ງຢູ່ຫ້ອງໄດ້ ເພາະວ່ານັກຮຽນຫຼາຍແຮງພຸ້ນ. ນາຍຄູເພິ່ນກະ ອັນນັ້ນເພິ່ນ ເຮົາກະປັດຫ້ອງແບບໄປ ອັນນັ້ນ ໄປມ້ຽນຫ້ອງ ໄປອະນາໄມຮຽບຮ້ອຍແລ້ວ ມີແຕ່ຄູເພິ່ນຊິຕັດໄມ້ ແລ້ວກັບຜູ້ຊາຍຜູ້ໃຫຍ່ໆເນາະ ເພາະວ່າເຮົາຕັດກະເພິ່ນບໍ່ໃຫ້ ເພິ່ນບໍ່ໄດ້ຕັດ ເພິ່ນບໍ່ໃຫ້ຕັດເນາະ. ມີແຕ່ອັນນັ້ນ ຜູ້ໃຫຍ່ໆຕັດໄມ້ ເພາະວ່າເຮົາບໍ່ມີພ້າ ເພາະວ່າຄູບໍ່ໄດ້ບອກວ່າເອົາ ບໍ່ໄດ້ບອກວ່າເອົາມາພ້າ. ແລ້ວຜູ້ໃດທີ່ຢູ່ບ້ານໄກໆ ເພິ່ນກໍຊິໃຫ້ເອົາມາ ແຕ່ເຮົາຢູ່ບ້ານໄກ. ນີ້ ໂຮງຮຽນເຮົາກໍຊິປະມານນີ້ແຫຼະ ມັນມີແບບນີ້. ຖ້າຄັນບໍ່ມີຄົນຫຼາຍກໍຊິໃຫ້ເບິ່ງຢູ່ ຖ້ານີ້ມີຄົນຫຼາຍໃຫ້ເບິ່ງບໍ່ໄດ້ ເພາະວ່ານັກຮຽນຫຼາຍແຮງ. ນີ້ ນີ້ ເດັກນ້ອຍກໍຫຼາຍ. ໂຮງຮຽນເຮົາກໍຊິຢູ່ພຸ້ນເນາະ ເພາະວ່າຢູ່ນີ້ກໍສຽງດັງແຮງ. ສະບາຍດີເຕີຍ ສະບາຍດີເທື່ອໜຶ່ງ. ສະບາຍດີ. ໄປໂຮງຮຽນນຳເພິ່ນ ຊິແມ່ນບັນຍາກາດຢູ່ໂຮງຮຽນເຮົາ. ດຽວຊິໃຫ້ເບິ່ງບັດຕອນຍ່າງເມືອ ເພາະວ່າຕອນຍ່າງເມືອມັນກໍຊິສັ່ນ ກ້ອງເຮົາ ເພາະວ່າມັນສັ່ນເດ້ ເພາະວ່າເຮົາຍ່າງນະ. ດຽວຊິເຮັດໃຫ້ປ້າລຸງວິນຫົວ. ນີ້ ຢູ່ໂຮງຮຽນປະມານນີ້ແຫຼະ ບັນຍາກາດ. ຊິພາໄປເບິ່ງຫ້ອງ ປ.1 ປ.2 ກະບໍ່ມີ ມີຄົນຫຼາຍຢູ່ຫ້ອງເຮົາ ກະເບິ່ງ ຊິພາໄປເບິ່ງຫ້ອງເຮົາກ່ອນ. ປິດແລ້ວ. ອັນນີ້ຊິແມ່ນບັນຍາກາດຢູ່ຫ້ອງເຮົາ ເພາະວ່າມັນມືດ ເພາະວ່າເພິ່ນປິດມັນແລ້ວເດ້ ເຮົາກໍເປີດ. ນີ້ຊິແມ່ນໂຕະເຮົານີ້ ໂຕະເຮົາກັບ ນ້ອງຈອຍ ຊື່ຈອຍຫັ້ນແຫຼະ. ອັນນີ້ຊິແມ່ນ ອັນນີ້ຝັ່ງນີ້ຊິຢູ່ຫ້ອງ ປ.4 ເດີ ຝັ່ງນີ້ ປ.4 ໂອ້ ຝັ່ງນີ້ ປ.4 ມັນເປັນຝັ່ງແບບນີ້ ຝັ່ງນີ້ ປ.5 ຝັ່ງນີ້ ປ.5 ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໂຕະ ຫ້ອງ ປ.4 ນີ້ເນາະ. ໂອ້ ແມ່ນຫ້ອງ ປ.5 ເພາະວ່າຫ້ອງ ປ.5 ບໍ່ໄດ້ຫຼາຍ ນີ້ຊິແມ່ນໂຕະຄູ່ ນີ້ ຊິໃຫ້ເບິ່ງເພິ່ນຫຼິ້ນຢາງກະຕິວ ນີ້ ນີ້ເພິ່ນຫຼິ້ນເປັນແຮງ ເຮົາກໍຢາກຫຼິ້ນຄືກັນ. ເຮັດຫຍັງອະຜູ້ນີ້ ລັກລົດເຂົາບໍ່? ເພິ່ນຫຼິ້ນລົດເພິ່ນເນາະ ນີ້ ນີ້ເພິ່ນຫຼິ້ນ ຫຼິ້ນເປັນອີ່ຫຼີນະ ຕອນເພິ່ນຫຼິ້ນນີ້. ໄມ້ນີ້ແຫຼະໂຄດຍາກເລີຍ ເພາະວ່າໄມ້ນີ້ຈິກກະຕິວກໍບໍ່ໄດ້. ໄມ້ນີ້ຕິດໄດ້ ໄມ້ນີ້ ນີ້. ເຮົາກໍນັ່ງຢູ່ໂຕະນີ້ ໃຫ້ເພິ່ນນັ່ງຫັ້ນແຫຼະ. ອັນນີ້ກໍຊິແມ່ນໝ່ອງໂຕະຫ້ອງ ປ.5 ນີ້ຫ້ອງ ປ.5 ອັນນີ້ຄືຫ້ອງ ປ.ກຽມ ນີ້. ຮ່າຍ ເມື່ອຍແຮງ ຍ່າງແຕ່ພຸ້ນກໍເມື່ອຍ. ດຽວຊິໃຫ້ໄປເບິ່ງໝ່ອງຍ່າງ. ໄປ ເມືອເຮືອນເມືອຊານແລ້ວບັດນີ້ ກ້ອງມັນກໍສັ່ນແດ່ເດີ ວິນຫົວແດ່. ໂອ້ ໄປ ມາຈັກນາທີຮອດເຮືອນຮອດຊານ ບໍ່ ປະມານ 2 ນາທີບໍ່ ປະມານນີ້ແຫຼະ ຢູ່ໄກໆນີ້. ໄປ ອຶບ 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 ໄປ. ໂອ້ ໂອ້ ລົມ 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 ອັນນີ້. ກ້ອງກໍຊິສັ່ນແຮງ ບໍ່ແມ່ນເຮົາຍ່າງ ເຮົາຍ່າງບໍ່ໄດ້ດົນ. ໄດ້ແຕ່ເລີ ໄດ້ແຕ່ເລີ ຫຍອກເພິ່ນ ໄປ. ໃຫ້ເບິ່ງຍາວໆບໍ່ໄດ້ ເພາະວ່າເຮົາຍ່າງມັນສັ່ນ. ນາທີແລ້ວ ອົດເບິ່ງ ບໍ່ແມ່ນ ອົດເບິ່ງສັ້ນໆກ່ອນເດີ ເພາະວ່າບໍ່ມີໄມ້ກັນສັ່ນ ມັນກໍຊິສັ່ນແດ່. ໄປ ຮອດເຮືອນແລ້ວ ຄັນຕີໆກໍເປັນ 4 5 ນາທີ 6 ນາທີ 7 ນາທີນີ້ແຫຼະ ປະມານນີ້ແຫຼະ. ຍ່າງແຕ່ພຸ້ນ ພຸ້ນ ມາພີ້. ໄປ ເມືອເຮືອນແລ້ວບັດນີ້. ບາຍບາຍ ບາຍບາຍ. ອີກບາດນີ້ກະຮອດເຮືອນຮອດຊານເປັນທີ່ຮຽບຮ້ອຍ ແມ່ກະກຳລັງໜຶ້ງເຂົ້າເນາະ. ນີ້ນ້ອງ ສະບາຍດີ ສະບາຍດີ. ເອົາ ສຳລັບຄລິບນີ້ກະຊິຂໍໂຕຈົບຄລິບໄວ້ພຽງສ່ຳນີ້ກ່ອນເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ປ້າລຸງ FC ທີ່ເບິ່ງຄລິບນ້ອງໄຊ ກະຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນ. ຫາກເວົ້າຜິດພາດປະການໃດ ກະຂໍໂທດຂໍອະໄພນຳຫຼາຍໆເດີ. ສຳລັບຄລິບນີ້ໄປແລ້ວ ສະບາຍດີ.